າຍດີ ມື້ນີ້ມາພົບກັບນຸ່ນ ແລະ ນ້ຳຫວານ ໃນລາຍການບອກໄວ້ DIY. ມື້ນີ້ເຮົາສອງຄົນຈະພາມາເຮັດກ່ອງອຸປະກອນການຮຽນ. ຖ້າພ້ອມແລ້ວ ເຮົາໄປເບິ່ງກັນເລີຍ. ອຸປະກອນມີ ກາວ ກ່ອງ ມີດຕັດ ແຜ່ນທິຊູ ສີ ອັນຕົກແຕ່ງ ເວີດ ເຈ້ຍຫໍ່ ໄມ້ບັນທັດ ໄມ້ທາສີ. ແລ້ວແລ້ວ ກ່ອງອຸປະກອນການຮຽນຂອງເຮົາ. ຖ້າມັກ EP ນີ້ ຢ່າລືມ ກົດໄລ ກົດແຊ ກົດ Subscribe ຄລິບນີ້ແດ່.